ຍາມເຊົ້າ ຂີ່ລົດເມທ່າແຂກ ມານອນບ້ານພັກ ຈະໄປເຍົາມະລາດ. ໂອເຄ ບັນຍາກາດຍາມເຊົ້າ ລົດເມມາແຕ່ວຽງເລີຍ ມານີ້. ໂອ້ ມາແຕ່ຫວຽດນາມ ຄິວລົດ ອັນນີ້ຄິວລົດ. ຂາຍຂອງກິນ. ຂາຍປີ້ງ ເປັນຫວຽດ ເຕັມໝົດເລີຍ. ຕອນນີ້ກໍກຳລັງເດີນທາງໄປຍົມມະລາດເນາະ ມີເພິ່ນມາຮັບເນາະ ລົດມາຮັບ ຈາກທ່າແຂກໄປຍົມມະລາດກໍປະມານຊົ່ວໂມງປາຍນີ້ແຫຼະ ຮອດເນາະ. ບັນຍາກາດແຄມທາງຈະມີເພິ່ນຂາຍໝາກໂມເນາະ ລຽບແຄມທາງ ຖືວ່າເປັນພາບບັນຍາກາດທີ່ສວຍສົດງົດງາມເນາະ. ຈະມີທຳມະຊາດພູຜາແບບນີ້ເລີຍເດີ້ ທາງໄປຍົມມະລາດນີ້ມັນສວຍງາມຫຼາຍ ແຕ່ວ່າໜາວ ໜາວແຮງ ໜາວຫຼາຍ. ໂອ້ ໜາວ 10 ປາຍອົງສາ 12 13 ອົງສາ ຄວາມໜາວ ລົມແຮງເນາະ ຍາມແຮງ ຍາມມື້ເຊົ້າອີກນີ້ ປະມານ 7 ໂມງເນາະ ເຮົາເດີນທາງອອກໄປຮ່ວມງານພິທີ ງານດອງຫຼານຊາຍເນາະ. ທຳມະຊາດທ່າແຂກມັນຈະເປັນແບບນີ້ເດີ້ ຈາກທ່າແຂກໄປເມືອງຍົມມະລາດເນາະ ນັ່ງລົດກະບະນີ້ໄປ ລົດຮຸນໄດ ລົມໜາວ ລົມແຮງ ກໍຕ້ອງໄດ້ໄປເກັບພາບບັນຍາກາດໃຫ້ເບິ່ງເນາະ. ຖືວ່າສຸດຍອດເລີຍ ເສັ້ນທາງໄປ ແຕ່ແມ່ນແຕ່ລົດຍາວໆແບບນີ້ເດີ້ ແລ່ນໄປຕາມທາງນະ ລົດອັນນີ້ແຫຼະ ແລ່ນໄປຫວຽດເນາະ ໄປຫວຽດໄປຈີນ. ພູຜາສູງ ມີພູຜາແບບນີ້ຫຼາຍ ແມ່ນແຕ່ຄົນ ອັນນີ້ເພິ່ນມາແຕ່ແຖວທ່າບົກພຸ້ນແຫຼະ ເມືອງໜອງບົກພຸ້ນແຫຼະ ມາຮັບ ກໍໄປນຳກັນ. ຄວາມໜາວນີ້ບໍ່ໃຫ້ວ່າເລີຍ ແຕ່ວ່າໃຈມັນໃຫ້ ກໍຕ້ອງໄດ້ໄປ. ລົມນີ້ແຮງ ຂະໜາດລົມແຮງກໍພໍແລ້ວ ຍັງຂີ່ລົດ ເປັນລົດກະບະແບບນີ້ເນາະ ແລ້ວກໍຟັງເພງແບບນີ້ໄປເລີຍ ຖືວ່າຕູ້ລຳໂພງນີ້ສຸດຍອດເລີຍ. ຟັງບັນຍາກາດ ຟັງເພງໄປນຳ ໂອ້ ຖືວ່າມ່ວນຫຼາຍ. ສາຍມັດກໍແມ່ນເຫຼັກເດ້ມັດ ເລີ່ມອອກແດດແລ້ວເນາະ ບາງບ່ອນກໍແດດກໍຖືວ່າອຸ່ນໄປ ບ່ອນບໍ່ມີແດດກໍຖືວ່າເຢັນໜາວໄປເລີຍ. ພູຜາພູສູງແບບນີ້ ເປັນຜາຫີນ ລຽບແຄມທາງໄປເລີຍເນາະ ທາງໄປຍົມມະລາດ. ຖ້າວ່າບໍ່ໄດ້ໄປ ຫາກຊິເຫັນດອກ ມັນເປັນແບບນີ້ໄປເລີຍ. ທຳມະຊາດພູຜາຫຼາຍ ມີຕົວສັດ ຕົວລີງ ຕົວຂ່າງຫຼາຍ ໄດໂນເສົາກໍມີ. ຈະເປັນແບບນີ້ໄປຮອດເຂດເມືອງຍົມມະລາດພຸ້ນແຫຼະ ພູຜາແບບນີ້ ປ່າດົງ ອາກາດໜາວຫຼາຍເນາະ. ດຽວຈະໃຫ້ເບິ່ງໄປເປັນຈຸດເປັນຈຸດໄປເນາະ. ເຮົາຈະນັ່ງລົດແບບນີ້ໄປປະມານຊົ່ວໂມງປາຍເນາະ ຄວາມໜາວບໍ່ໃຫ້ວ່າເລີຍ. ເຂດບາງບ່ອນກໍເປັນໝູ່ບ້ານຄົນເນາະ ມີໝູ່ບ້ານລຽບແຄມທາງໄປ ເປັນບ້ານນ້ອຍແບບນີ້ແຫຼະ ເປັນບ້ານເກົ່າບ້ານແກ່ ບ້ານເຮືອນປະຊາຊົນ ຢູ່ລຽບແຄມທາງໄປບາງຈຸດບາງບ່ອນ ຈະມີລົດບັນທຸກແລ່ນ 24 ຊົ່ວໂມງ ຍາວໆແບບນີ້ເນາະ. ຜູ້ໃດກໍທົນບໍ່ໄຫວ ໄດ້ບິງຜ້າຫົ່ມ ມັນໜາວ. ຈຸດນີ້ຈະເປັນຈຸດຜາຫ້ອມມາຕໍ່ໃສ່ກັນເນາະ ແຕ່ວ່າເພິ່ນຕັດເປັນທາງຜ່ານໄປ. ແຕ່ກີ້ມັນເປັນຜາຕິດກັນ ເປັນຜາຫ້ອມນ້ອຍໆແຄບໆ ເປັນຄົນຍ່າງໄປມາທຳມະດາ ແຕ່ວ່າເພິ່ນມາຕັດເປັນທາງໃຫຍ່ໄປເນາະ. ດຽວເຮົາຈະພາເບິ່ງໄປເປັນຈຸດເປັນຈຸດເນາະ ແຕ່ລະຈຸດແຕ່ລະເຂດ ມັນຈະເປັນຜາແບບນີ້ໄປ ເປັນໝູ່ບ້ານເຮືອນຄົນເນາະ ຕິດແຄມທາງ ແລ້ວກໍເປັນປ່າທຳມະຊາດ ພູຜາ ມີແຕ່ພູຜາເປັນຫີນສົດໆເລີຍ. ມີໂຕລີງຫຼາຍ ເຂດນີ້ ໂຕສັດປ່າ ເພິ່ນວ່າມີຫຼາຍວ່າຊັ້ນເນາະ. ແລ້ວນັ່ງລົດແບບນີ້ໄປລະ ຄວາມໜາວໃນຍາມມື້ເຊົ້ານະ ທີມງານໄປນຳກັນ ມີແຕ່ໜຸ່ມບ່າວຫຼໍ່ໆໄປນຳກັນ ຫ້າຫົກຄົນເນາະ ນັ່ງລົດໄປນຳກັນ. ແວ່ແຄມທາງເຂົ້າຫ້ອງນ້ຳເນາະ ແວ່ເຂົ້າຫ້ອງນ້ຳຍາມມື້ເຊົ້າ ໜາວສຸດຍອດເລີຍ. ທຳມະຊາດນີ້ຖືວ່າງາມຫຼາຍເນາະ ງາມ ງາມອີ່ຫຼີນີ້ແຫຼະ ງາມຫຼາຍ ງາມແທ້ໆນີ້ແຫຼະ. ທ່ຽວໄປທ່ຽວມາທາງນີ້ນະ ຖືວ່າບໍ່ໜ້າເບື່ອເນາະ ມີທຳມະຊາດສວຍງາມໃຫ້ເບິ່ງ. ອັນນີ້ກໍເປັນທີມງານໄປນຳກັນ ເປັນແຕ່ຜູ້ບ່າວເນາະ ບໍ່ມີຜູ້ສາວ ມີແຕ່ຜູ້ບ່າວໝົດ ສີ່ຫ້າຄົນ. ລຳໂພງນີ້ສຸດຍອດເລີຍນີ້ ດັງດີ ມັນຍຸກໄດ້ນີ້ ສາຍນີ້ກໍແມ່ນເຫຼັກ ເຫຼັກລວດພຸ້ນໃດ໋ນີ້ ມັດ ບໍ່ທຳມະດາ ລ້ານບໍ່ປ່ອຍເດ້ ຂາຄຸ້ມ ສຽງດີ. ເດີນທາງຕໍ່ເນາະ ວັນນີ້ເນາະ ປະມານເຄິ່ງທາງແລ້ວນີ້ ເຄິ່ງທາງໃກ້ຈະຮອດຍົມມະລາດ ເຄິ່ງທາງລະ. ເພາະວ່າລົດມັນແລ່ນໄວເນາະ ແລ້ວກໍລົມແຮງ ກໍເລີຍໄດ້ຖ່າຍທາງຫຼັງເອົາເນາະ ຖ່າຍຍ້ອນຫຼັງ. ລົມແຮງແລ້ວກໍລົດມັນແລ່ນໄວແດ່ ແລ້ວມັນສ່ຽງອັນຕະລາຍ ກໍເລີຍໄດ້ຖ່າຍກັບຫຼັງ. ແຕ່ເຫັນບັນຍາກາດດີກ່ອນເນາະ. ຖ້າວ່າເຮົາໄປຢືນນີ້ ມັນອາດຈະຢືນບໍ່ໄດ້ເນາະ ລົດແລ່ນໄວ ແລ້ວກໍມີຂຸມຫຼາຍແດ່ ກໍເລີຍຖ່າຍຍ້ອນຫຼັງ. ບາງຈຸດບາງບ່ອນເຮົາກໍຢືນເນາະ ບ່ອນທາງດີ ລົດແລ່ນບໍ່ໄວ ເຮົາກໍຢືນຖ່າຍເນາະ. ຖືວ່າໄດ້ຊົມບັນຍາກາດງາມທີ່ສຸດລະ ຖ່າຍໄດ້ສ່ຳນີ້ ລົດແລ່ນໄວຊີ້ນະ. ຈຸດນີ້ຈະເປັນຈຸດສາມແຍກເມືອງມະຫາໄຊເນາະ. ຂີ່ໄປທາງໃນນີ້ຈະເປັນໄປເມືອງບົວລະພາ ໄປທາງພຸ້ນແຫຼະເນາະ. ອັນນີ້ຈະເປັນເມືອງສາມແຍກເມືອງມະຫາໄຊ ແຂວງຄຳມ່ວນເນາະ. ເສັ້ນທາງກໍຍັງເປ່ເພຫຼາຍບ່ອນຢູ່ຈຸດນີ້ນະ ເປ່ຫຼາຍ. ອັນນີ້ຈະເປັນຂົວ ແຖວນ້ຳ ຂົວນ້ຳ ເຮົາເຮັດນາເຮັດສວນເນາະ ນ້ຳຫ້ວຍນ້ຳຮ່ອງນີ້ແຫຼະ. ໃກ້ຈະຮອດບ້ານສາວແລ້ວເນາະ ກໍຢູ່ລະຫວ່າງການເກັບພາບບັນຍາກາດໃຫ້ທ່ານຜູ້ຊົມໄດ້ຊົມ. ນີ້ຈະເປັນເຂດຕົວເມືອງ ເມືອງຍົມມະລາດ ເຮົາຈະຮອດບ້ານສາວ. ແຕ່ວ່າທຳມະຊາດກໍຍັງງາມ ມີທົ່ງນາ ທົ່ງໄຮ່ທົ່ງນາ ຜາທຳມະຊາດສວຍສົດງາມເນາະ ງາມແບບນີ້ແຫຼະ. ປະຊາຊົນກໍຈະເຮັດນາ ເຮັດນາ ບາງບ່ອນກໍເຮັດໄດ້ສອງລະດູ ບາງບ່ອນກໍເຮັດໄດ້ໜຶ່ງລະດູ. ອັນນີ້ຕາມແຄມທາງຈະເຮັດນາ ຊາວບ້ານເຂດນີ້ເຂົາເຈົ້າຈະເຮັດນາເຮັດສວນ. ເດີນທາງໄປຕໍ່. ຈຸດນີ້ຈະເປັນຈຸດສາມແຍກໄປຫວຽດນາມເນາະ. ຖ້າລ້ຽວຂວາໄປຈະໄປຫວຽດນາມ, ມາທາງນີ້ຈະເມືອທາງຫົວພູນາກາຍເນາະ, ມາທາງຍົມມະລາດ ມາຄົນລະເສັ້ນທາງເນາະ. ລ້ຽວຂວາໄປທາງເບື້ອງນັ້ນຈະໄປຮອດຫວຽດນາມເລີຍ, ທາງໄປຫວຽດນາມ. ເສັ້ນທາງເຂດນີ້ກໍຈະປະມານນີ້ເນາະ, ເຮັດນາ ເຂົາເຈົ້າເຮັດນາເຮັດສວນປະມານນີ້. ຈະມີ ອັນນີ້ຈະເປັນຂົວນ້ຳຍົມເນາະ. ເຂດນີ້ຈະມີຮ້ານອາຫານ ມີບ່ອນທ່ອງທ່ຽວຢູ່ເທິງພູນີ້ ຂຶ້ນມາໄຕ່ເທິງພູ ມັນມີທຸ່ງຫັ້ນນະເນາະ. ເຂດນີ້ຈະເປັນຄອງນ້ຳ ຫ້ວຍນ້ຳຍົມ ເຂົາປ່ອຍມາຈາກເຂື່ອນເທິງພູພຸ້ນລະ. ກວາງກຳລັງພັດທະນາເຮັດເຂື່ອນເນາະ. ເຂດນີ້ເຂົາເຈົ້າຈະພັດທະນາມາແຕ່ດົນແລ້ວ. ເສັ້ນທາງເຂົ້າສູ່ຕົວເມືອງຍົມມະລາດເນາະ, ຂ້າມຂົວມາ ຈະມີໝູ່ບ້ານ ມີຕະຫຼາດນ້ອຍ ຕະຫຼາດນ້ອຍ ຕະຫຼາດຢູ່ຕາມໝູ່ບ້ານແຖວນີ້ແຫຼະ. ເຂົ້າໄປຮອດໝູ່ບ້ານແລ້ວເດີ. ດຽວນີ້ຂີ່ເຂົ້າໄປໃນໝູ່ບ້ານເນາະ, ໝູ່ບ້ານຢູ່ໃນນີ້ຈະເປັນໝູ່ບ້ານໃຫຍ່ເນາະ, ໝູ່ບ້ານໃຫຍ່ ເສັ້ນທາງແດງເຂົ້າມາ ຈະບໍ່ ທາງອາດຈະມາປະມານຕາມນີ້ເນາະ, ທາງແດງປະມານນີ້. ມີທົ່ງນາຢູ່ແຄມທາງ ມີນ້ຳຫ້ວຍເນາະ, ຫາປູຫາປານີ້ຖືວ່າສະບາຍເລີຍ, ຄາກໝໍ້ໄວ້ແລ້ວກໍລົງໄປຫາກິນເລີຍ. ດຽວຊິຂຶ້ນໄປຍ່າງຖ່າຍທາງໜ້າເນາະ. ທາງກໍຈະປະມານນີ້ ຈະມີທົ່ງນາທັງສອງຂ້າງ, ຊາວບ້ານເຂົາຈະເຮັດນາເຮັດສວນແບບນີ້ເນາະ ຢູ່ທັງສອງຂ້າງ. ເສັ້ນທາງເຂົ້າຫາໝູ່ບ້ານເນາະ, ແຕ່ວ່ານ້ຳບໍ່ໄດ້ຖ້ວມເຂດນີ້ ບໍ່ມີນ້ຳຖ້ວມ ຖືວ່າສະດວກ. ຂີ້ຝຸ່ນຈວດເລີຍແຫຼະ. ຊາວບ້ານໄປຕັກນ້ຳເນາະ ຫົດສວນ ຫົດຮົ້ວ ຫົດຜັກ. ເຂົາຈະໃຊ້ລົດແບບນີ້ເນາະ ໄປໄຮ່ໄປສວນ ແກ່ຟືນແກ່ຫຼົວ ແກ່ເຂົ້າ ຕາງເຂົ້າ. ອັນນີ້ເພິ່ນກໍກຳລັງສ້ອມແປງຄອງນ້ຳເນາະ ເອົາຫີນມາຖົມໃສ່ຄອງນ້ຳ ເພື່ອບໍ່ໃຫ້ນ້ຳເຈື່ອນ ບໍ່ໃຫ້ດິນເຈື່ອນ. ເພິ່ນເອົາຫີນມາໃສ່ທັງຄອງນ້ຳໃນທັງສອງຟາກ ປະມານນີ້ເລີຍ ຕ້ານເຈື່ອນ. ເພິ່ນຈະປ່ອຍນ້ຳລົງມາ ເປັນທາງນ້ຳໄປສະດວກ. ອັນນີ້ຈະເປັນເສັ້ນທາງເຂົ້າໄປເນາະ ມີເພິ່ນເຮັດນາແຊງ ອັນນີ້ນະ ນາປີ ນາແຊງເນາະ. ໃກ້ຈະຮອດບ້ານແລ້ວ ອີກໜ້ອຍໜຶ່ງ ໃກ້ຈະເຂົ້າໄປຮອດໝູ່ບ້ານລະ. ເສັ້ນທາງເຂົ້າກໍຈະປະມານນີ້ເນາະ ທາງນ້ອຍທາງແດງ ແຕ່ວ່າມີຄົນທ່ຽວໄປທ່ຽວມາຕະຫຼອດຢູ່. ມີຄອງນ້ຳຊົນລະປະທານ ເຂົາເຈົ້າປ່ອຍເຂົ້ານາເນາະ ແຕ່ລະປີກໍຈະເຮັດແບບນີ້ ຜູ້ເຮັດນາແຊງ ເຮັດນາປີແລ້ວ ແລ້ວກໍເຮັດນາແຊງ ນາແຊງຕໍ່ ເຮັດໄດ້ສອງລະດູ. ອໍ ຂີ້ຝຸ່ນຫຼາຍ ຂີ້ຝຸ່ນ. ເສັ້ນທາງກໍປະມານນີ້ແຫຼະ ມີງົວມີຄວາຍ ມີຂີ້ຝຸ່ນໄປນຳ. ເອົາ ແລ່ນ ແລ່ນ ແລ່ນ. ລົດຕື່ນງົວ ງົວຕື່ນລົດ. ຊົ່ວເຂົ້າປ່າເລີຍ. ຮອດແລ້ວຫວາ? ຜິດບ້ານຫວາ? ຜິດບ້ານ. ໄດ້ສຽງດົນຕີຢູ່ພີ້ນະ. ເຂົ້າໄປໝູ່ບ້ານແລ້ວເດີ ຮອດແລ້ວໝູ່ບ້ານເນາະ ຈະເປັນປະມານນີ້ເດີ. ດຽວຈະໃຫ້ຊົມບັນຍາກາດໃນໝູ່ບ້ານເນາະ. ອັນນີ້ເຂົາເອີ້ນບ້ານທ່າໂທນ ເມືອງຍົມມະລາດ ແຂວງຄຳມ່ວນ. ເຮືອນຈະເປັນສະໄຕແບບນີ້ເນາະ ເຮືອນສອງຊັ້ນ ມັນຈະຢູ່ຊັ້ນເທິງ ຊັ້ນລຸ່ມຈະໄວ້ເຄື່ອງປະມານນີ້. ຮອດແລ້ວ ຮອດແລ້ວ. ໂຕນີ້ບໍ່ແມ່ນເຮືອນເຈົ້າບ່າວເຈົ້າສາວເດີ ແຕ່ວ່າບ້ານນີ້ມີຫຼາຍງານ ເຮົາມາງານຜິດ ເຮົາກໍໄປເລາະ ຍ່າງເລາະເລີຍ ເຮົາກໍເຮັດແບບເທ່ໆ ເຂົ້າໄປເລາະ. ແຕ່ທີ່ຈິງບໍ່ແມ່ນເຮືອນເຈົ້າສາວ ອັນເຮົາໄປເນາະ ລະຫຼັງ ເພາະບ້ານນີ້ມີຫ້າງານພຸ້ນນະ. ມື້ດຽວຫ້າງານ ເຂົາວ່າງານຕິດ ຕິດແຕ່ວ່າບໍ່ເຂົ້າໄປນັ່ງກິນເຂົ້າເນາະ ໄຄແດ່. ແມ່ນຕິ ແມ່ນບໍ່? ໂທຫາເລເບິ່ງດູ. ງົວໄປດອງ ງົວໄປດອງ. ມາຜິດງານ ນີ້ກໍແມ່ນງານໜຶ່ງ. ໂອ້ຍ ກໍມີຫຼາຍງານແທ້ບາດນີ້ ສີ່ງານພຸ້ນນະ ຢູ່ເທິງພຸ້ນສອງວ່າຊັ້ນ. ໂອ້ຍ ຕົວແຫ່ງສົ່ງບັດຕົວະ. ດີແມ່ນກູບໍ່ມາທຸງລຸງໄປແຕ່ງອັນເປັນເດີ ເດ້ເອື້ອຍເຮົາ ແມ່ນແລ້ວ ຢູ່ພຸ້ນຫວາ. ໂອ້ ໄປຜິດງານເທິງພຸ້ນນະ. ໂອ້ ສາວ ສາວງາມແກ້ມ ຕັ້ງໃຈບໍ່ລືມ ມາຈື່ມັນຂອງແທ້ລະຕິ ບໍ່ຜິດລະຕິນີ້. ນຳຊິຕຸ ນຳຊິຕຸ ນຳເລີຍ ນຳເລີຍ ນຳຊິຕຸ ພຸ້ນເລີຍ. ຂວາ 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 ໄປສາຍ ໄປສາຍຜິດອີກ. ອັນນີ້ຍັງຄືຢູ່ນີ້. ຮອດແລ້ວ ຮອດແລ້ວ ຜິດງານແລ້ວນີ້. ລົງ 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 ໄອ້ນ້ອງ ໄອ້ນ້ອງ. ແມ່ນແລ້ວນີ້. ເອົາເດີ ເອົາຜິດງານເທິງພຸ້ນ ຜິດງານ ງານເທິງພຸ້ນວ່າ. ເອົາແລ້ວເດີ ໂອ້ ຮະ ໂແມ່ຄົວໂຊນນີ້ ແມ່ຄົວ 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 ເອົາດີໆເດີ ແຊບໆເດີ. ອັນນີ້ພໍ່ຄົວ ອັນນີ້ແມ່ຄົວເດີ ເຮັດແຊບໆເດີ. ຜົວ. ແມ່ຄົວ ແມ່ຄົວ ແມ່ຄົວຕ້ອງຄົວແຊບໆເລີຍ. ໂອ້ ແມ່ຄົວຍັງບໍ່ທັນໄດ້ຊ່ວຍນາເລີຍ. ວ່າ ມັນເມື່ອກີ້ໄປເຮັດງານຢູ່ເທິງ. ເອີ ມັນມີສາມງານ ສາມສີ່ງານພຸ້ນນະ ສາມງານ ສີ່ງານ. ໄປຜິດງານເວີຍ ພໍດີເດ້. ພໍດີໄດ້ສີ່ງານວັນດຽວ ມາເທື່ອດຽວໄດ້ສີ່ງານເລີຍ. ເມົາຢ່າງດຽວ. ແມ່ນ ເພາະມັນເປັນມື້ງານແລ້ວ. ແມ່ນແຫຼະ ຢ່າໃຫ້ມັນເຄັມເດີ ຢ່າໃຫ້ມັນເຄັມເດີ. ໂອ້ ເອີ ໃຫຍ່ແລ້ວນະ. ແມ່ນລະຕິ ແມ່ນລະ ແມ່ນລະ ແມ່ນລະ. ນີ້ ນີ້ຄົນເຮົາລະນີ້ ຄົນເຮົາລະ ບໍ່ຜິດລະ. ໂອ້ ໂອ້ ຢູ່ແຄມນ້ຳເດ້ນີ້ ຢູ່ແຄມນ້ຳ ຫາປານີ້ ປາບັກຫຼາຍ. ຕົວເປັດ ເປັດອາບນ້ຳ. ຄົນໄໝ? ຄົນ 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 ເອີ ຄົນກໍໄດ້ຢູ່. ເອີ ປາໂທ້ ແມ່ຄົວນີ້ ແມ່ຄົວ ແມ່ຄົວ ເອີ ເອີ ໂອເຄ ພໍລະ. ດູ ຕົວນີ້ກໍເປັນພາບບັນຍາກາດຢູ່ໃນເຮືອນເນາະ ພໍ່ເຖົ້າ ເຖົ້າແກ່ ລຸງຕາ ກຳລັງໂອ້ລົມກັນ ເລື່ອງຈັດງານເນາະ ໂອ້ລົມກັນ ແນວໃດຊິມ່ວນຊິຊື່ນ ແລ້ວກະຍົກຈອກໄປນຳ ທຳມະຊາດແບບນີ້ເລີຍ. ຈະນັ່ງກິນເຂົ້າເຊົ້າເນາະ ອັນນີ້ເຂົ້າເຊົ້າ ວ່າເມື່ອຄືນນີ້ກໍເພິ່ນກໍຫຼິ້ນມ່ວນກັນເບິດຄືນຊອດແຈ້ງເຖິງດຽວນີ້ເນາະ. ຈະກິນເຂົ້າເປັນກຸ່ມເປັນກຸ່ມແບບນີ້ເນາະ ເພາະວ່າມັນເປັນຮີດເນາະ ຮີດຂອງໃຜຂອງມັນເນາະ ແຕ່ລະຊົນເຜົ່າຊົນຊາດມັນຈະບໍ່ຄືກັນ. ກິນຫຼາຍໆເດີ. ຈະນັ່ງກິນເຂົ້າກັນແບບນີ້ ແບບສາມັກຄີ ຖືວ່າສາມັກຄີກັນດີເນາະ ຢູ່ເຂດຕາມບ້ານ ເຂດຊົນນະບົດ ເຂດນອກເນາະ ເຂົາຈະເຮັດງານນີ້ ເຂົາມາຊ່ວຍເຫຼືອກັນ ມາຫຼາຍ ມາໝົດທຸກຫຼັງຄາເຮືອນ ມາຮ່ວມງານ ສ້າງປາຕີ້ມ່ວນຊື່ນ ມີອັນໃດກໍຄົວສູ່ກັນກິນ ແບບຖືວ່າສາມັກຄີກັນດີເນາະ ຢູ່ໃນບ້ານນີ້ເນາະ. ອັນນີ້ຈະເປັນງານຫຼານຊາຍ ຈະເປັນເຮືອນສອງຊັ້ນແບບນີ້ເນາະ. ແຕ່ລະສະໄຕເຮືອນ ແຕ່ລະຊົນເຜົ່ານີ້ຈະຕ່າງກັນເດີ້ພີ່ນ້ອງ. ງານນີ້ກໍຖືວ່າໃຫຍ່ ໃຫຍ່ເຕີບເນາະ ຖືວ່າໃຫຍ່ ໃຫຍ່ສົມຄວນ ງານບ້ານນີ້ເນາະ. ຈະເປັນເຮືອນສອງຊັ້ນ ຕ້ອງຄ່ອຍຂຶ້ນຄ່ອຍລົງ ລະມັດລະວັງ. ແມ່ເຖົ້າແມ່ແກ່ກໍມາຊ່ວຍກັນເນາະ ມາຫຼາຍ ຖືວ່າສາມັກຄີກັນ ມ່ວນດີ ມ່ວນດີ ມ່ວນດີ. ເຂດນອກອາດຈະແຕກຕ່າງກັນຫຼາຍກັບໃນເມືອງ. ເດ້ ອຸ້ມຜ້າຫົ່ມເຕັນມາແລ້ວມື້ນີ້ນະ. ໂຢ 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 ເຕັນແລ້ວ ເຕັນແລ້ວ. ອັນນີ້ງານກໍຈະຈັດງານແບບນີ້ເນາະ ຍັງບໍ່ໄດ້ກິນເຫຼົ້າເລີຍ ເຕັນແລ້ວເດ້. ເຮືອນສອງຊັ້ນແບບນີ້ ພາບບັນຍາກາດ ເຕັນແລ້ວເດ້ ມັນມ່ວນແລ້ວເດ້ ຊຸມຜູ້ເຖົ້າຜູ້ແກ່ເນາະ ຈັດເຕັມທີ່ເລີຍ. ງານນີ້ກໍຈະເລີ່ມຕົ້ນແຫ່ເຂີຍເນາະ ແຫ່ເຂີຍ ຂີຍ ແຫ່ເຂີຍຂຶ້ນເຮືອນໃໝ່ ຂຶ້ນເຮືອນເນາະ. ອັນນີ້ຈະເປັນຝ່າຍພວກເຈົ້າບ່າວ ເອົາມານຳກັນເມື່ອກີ້ເນາະ ກຽມແຫ່ເຂີຍ ເຂີຍຈະເປັນຫຼານຊາຍເຮົາເນາະ ມາຈາກຫຼວງພະບາງໄປເມືອງຍົມມະລາດ ທ່າແຂກ ຖືວ່າຂ້າມແຂວງ ສາມແຂວງພຸ້ນນະ ຈຶ່ງໄປຮອດ ມາໄກ. ເຄີຍມາແລ້ວ ເຄີຍເລີຍ ລູກເຂີຍມາແລ້ວ. ພາບບັນຍາກາດກໍເລີ່ມສືບຕໍ່ໄປເລື້ອຍໆເນາະ ສືບຕໍ່ໄປເລື້ອຍໆ ຫຼັງຈາກແຫ່ເຂີຍເຂົ້າໃນເຮືອນເນາະ ເຢັນເຫຼົ້າເຢັນເບຍໃຫ້ທາງນີ້ເນາະ ຖ້າບໍ່ກິນເຫຼົ້າກິນເບຍນີ້ບໍ່ໃຫ້ຜ່ານເດັດຂາດຊັ້ນເດ້. ງານໃກ້ຈະແລ້ວແລ້ວ ໃກ້ຈະແລ້ວລະ ໃກ້ຈະເສັດລະ ມີແຕ່ນັ່ງຮັບແຂກເນາະ ລໍຖ້າຮັບແຂກ. ຫຼັງຈາກເຮົາເສັດພິທີນີ້ແລ້ວກໍເລີ່ມບອກສອນລູກຫຼານ ຄູ່ບ່າວສາວສ້າງຄອບຄົວໃໝ່ເນາະ ແລ້ວກໍເລີ່ມປາຕີ້ ສັງສັນມ່ວນຊື່ນເລີຍ. ຕ້ອງຜ່ານນີ້ ຕ້ອງຜ່ານປະຕູເງິນປະຕູທອງນີ້ ຕ້ອງມີແນວແລກກ່ອນໃດ໋ ຈຶ່ງໄດ້ຜ່ານນະ ຖ້າບໍ່ຊັ້ນບໍ່ໃຫ້ຜ່ານເດັດຂາດ. ຕາໃຫຍ່ຂຶ້ນເມືອຕໍ່ສູ້ ຂຶ້ນເມືອຖືວ່າຜ່ານໄປແລ້ວດ່ານໜຶ່ງ ຍັງດ່ານໜຶ່ງ ອໍ ຖືວ່າເຂັ້ມງວດຢູ່ຕອນນີ້ນະ ຜ່ານປະຕູເງິນປະຕູທອງເຂີນ ຜ່ານປະຕູສູ່ວິວາ. ຢູ່ນີ້ດົນເຕີບຈຶ່ງໄດ້ຜ່ານ ຜ່ານຂຶ້ນມາລຽບຮ້ອຍໝົດແລ້ວເນາະ. ວ່າເຂົາເປັນເຂີຍເຕັມທີ່ 100% ເນາະ ຍັງຈຸນີ້ເນາະ ບໍ່ກິນບໍ່ໃຫ້ຂຶ້ນເດັດຂາດເລີຍ ຕ້ອງໄດ້ກິນ ຫິ້ວເບຍມາເປັນລັງໜຶ່ງ ກິນຢູ່ໃນປາກປະຕູນີ້ ປະຕູ ຜ່ານປະຕູທິບ ພວກພໍ່ແມ່ເຖົ້າແກ່ເພິ່ນຜ່ານຂຶ້ນມາກ່ອນ ກໍຍັງມາຊ່ວຍຕີນເນາະ. ບັດນີ້ເພິ່ນຊິເຂົ້າໄປໃນເຮືອນກໍຕ້ອງຊ່ວຍຕີນເຈົ້າບ່າວເຈົ້າສາວກ່ອນ ເຂົ້າໄປໄດ້ເນາະ ຕາມຮີດຕາມຄອງປະເພນີຂອງລາວເຮົາເນາະ ເປັນພິທີເພື່ອຈະໄດ້ຫາຢູ່ຫາກິນໃຫ້ມີໂຊກມີໄຊ ໃຫ້ລ່ຳໃຫ້ລວຍ ໃຫ້ຮີດຄອງປະມານນີ້ເນາະ. ຜ່ານປະຕູ ລ້າງຕີນລ້າງເທົ້າ ຕ້ອງດື່ມເຫຼົ້າດື່ມເບຍກ່ອນ ຜ່ານປະຕູເຂົ້າໄປໃນເຮືອນ. ມັນກະຮີດ ມັນກະຄ້າຍໆຄືກັນໝົດແຫຼະ ຄົນລາວເຮົາເນາະ ຄືກັນຫັ້ນລະ ຮີດຄອງນະ. ອັນນີ້ກະເດັກນ້ອຍນີ້ຈະມີເດັກນ້ອຍມານັ່ງເບິ່ງເປັນແຖວ ມີຫຼາຍໄດ໋ ເດັກນ້ອຍມາຫຼາຍໄດ໋ ຫຼາຍ. ເດີ ຊິແຕ່ງງານ ຊິແຕ່ງງານແລ້ວບໍ່? ນີ້ແລ້ວ. ສະບາຍດີພໍ່ແມ່ພີ່ນ້ອງບ້ານນາໂນເຮົາເດ້ ເອົາວ່າຈັ່ງໃດພີ່ນ້ອງ ສຳລັບງານມື້ນີ້ນັ້ນເອງພີ່ນ້ອງເອີຍ. ຮອບນີ້ຖືວ່າຈົບໄປເນາະ ຈົບໄປຮຽບຮ້ອຍແລ້ວເນາະ. ຂໍແຈ້ງຂ່າວໃຫ້ພໍ່ແມ່ພີ່ນ້ອງຮູ້ນະພີ່ນ້ອງເນາະ ເພື່ອເປັນຕົວທີ່ສັນຍານໄດ້. ໂອ້ຍ ເຈົ້າບ່າວ ສາວ ສອງພັນແລ້ວບັດນີ້ ບໍ່ໄດ້. ທັງພໍ່ແມ່ ທັງຄຸນພໍ່ ທັງ ພໍ່ໃໝ່ ໄດ້ເງິນທີ່ມີຕຳຄອງ. ບັນຍາກາດໃນບ້ານເນາະ ຈະເປັນປະມານນີ້ເນາະ ຕິດຫ້ວຍນ້ຳ ແມ່ນ້ຳເລີຍແຫຼະ ບໍ່ແມ່ນຫ້ວຍນ້ຳເນາະ ຕິດພູຜາ ແລ້ວກໍເປັນໝູ່ບ້ານໃຫຍ່ ບ້ານນີ້ບ້ານໃຫຍ່ ບ້ານທ່າໂທນ ເມືອງຍົມມະລາດ ແຂວງຄຳມ່ວນເນາະ. ສະໄຕເຮືອນແຕ່ລະຫຼັງມັນຈະຄ້າຍໆຄືກັນ ເຮືອນສອງຊັ້ນແບບນີ້ ມີໄມ້ ເຮືອນໄມ້ຊັ້ນເທິງ ທາງລຸ່ມກໍເປັນບ່ອນຂອງ ຫຼືວ່າລ້ຽງສັດ ຫຼືວ່າງານເຮົາກໍເລີ່ມເນາະ ລູກຄ້າກໍເລີ່ມມາ ແຂກກໍເລີ່ມມາ ມາດອງບໍ່ ມາດອງ ແຕ່ວ່າລອບສຸດທ້າຍກໍມີແຂກ VIP ມາເນາະ. ຝາກກົດໄລ ກົດແຊ ກົດຕິດຕາມເດີ ເພື່ອຮັບຊົມຄລິບຕໍ່ໄປເນາະ ນ້ອງຂໍຂອບໃຈທີ່ເຂົ້າມາຮັບຊົມ. ເອົາເບຍໃຫ້ກິນເດ້ ຊື້ເປັດກໍມາ ເປັດ.